ະບາຍດີທ່ານຜູ້ຊົມ ສຳລັບລາຍການທອກທາມກັບຂ້າພະເຈົ້າແມັກ. ເລື່ອງເຮົາໃນ EP ນີ້ກໍວ່າດ້ວຍເລື່ອງຂອງນັກລົບຊຸດດຳຂອງໄທ ຫຼືວ່າທະຫານພານໄທເນາະ ທີ່ວ່າກໍໄດ້ມີຂ່າວໆວ່າທະຫານຊຸດດຳນີ້ໄດ້ເຂົ້າໄປ ຮ້ອງວ່າເຂົ້າໄປໄກ່ເກ່ຍ ແລ້ວກໍໄດ້ລະງັບເຫດການທ່ານຜູ້ຊົມ. ສະນັ້ນແມັກຈຶ່ງໄດ້ໄປຊອກຂໍ້ມູນກ່ຽວກັບບໍລິບົດຂອງທະຫານຊຸດດຳ ຫຼືວ່າທະຫານພານໄທວ່າເປັນຫຍັງເນາະ ທະຫານຂະເໝນນັ້ນຈຶ່ງບໍ່ຄວນຫຍຸ້ງກັບທະຫານພານຂອງໄທທ່ານຜູ້ຊົມ. ເຊິ່ງກໍຕ້ອງຂໍບອກເລີຍວ່າ ແມັກນັ້ນຈະເວົ້າໃນຖານະທີ່ວ່າບໍ່ໄດ້ເປັນປະຊາຊົນຊາວໄທ ແລ້ວກໍບໍ່ໄດ້ເປັນປະຊາຊົນຊາວຂະເໝນເນາະ. ສະນັ້ນແມັກຈະເວົ້າໃນມຸມຂອງຄົນນອກຂອງທັງສອງປະເທດເນາະ ກໍຄືເວົ້າໃນມຸມຂອງຄົນລາວເນາະ ວ່າເປັນຫຍັງທະຫານຂະເໝນນັ້ນຈຶ່ງບໍ່ຄວນຫຍຸ້ງກັບທະຫານພານໄທທ່ານຜູ້ຊົມ. ເຊິ່ງກໍມີຂໍ້ທີ່ໜ້າສົນໃຈຫຼາຍທີ່ວ່າແມັກນັ້ນໃຫ້ທ່ານຜູ້ຊົມນັ້ນຕິດຕາມນຳກັນ ເຊັ່ນວ່າຂໍ້ທີສີ່ກໍຄື ຈິດວິທະຍາ ແລ້ວກໍຄວາມເດັດຂາດຂອງທະຫານພານໄທ ແລ້ວກໍຫ້າກໍຄືມີປະສົບການລົບຈາກສະຖານະການຈິງທ່ານຜູ້ຊົມ. ທະຫານພານໄທນັ້ນ ຫຼືວ່າໜ່ວຍສະເພາະກິດທະຫານພານ ກໍຖືວ່າເປັນກຳລັງລົບພິເສດກຶ່ງທະຫານ ທີ່ວ່າຂຶ້ນຕົງກັບກອງທັບບົກໄທທ່ານຜູ້ຊົມ ໂດຍມີພາລະກິດຫຼັກໃນການລາດຕະເວນ, ເຝົ້າຕວດ ແລະກໍປ້ອງກັນພື້ນທີ່ຊາຍແດນ ໂດຍສະເພາະໃນພື້ນທີ່ທີ່ວ່າມີຄວາມສ່ຽງສູງ ເຊັ່ນ ຊາຍແດນໄທພະມ້າ, ຊາຍແດນໄທກຳປູເຈຍ ແລະກໍຊາຍແດນໄທມາເລເຊຍທ່ານຜູ້ຊົມ. ແລະຕໍ່ໄປນີ້ກໍຄືຫ້າເຫດຜົນເນາະ ວ່າເປັນຫຍັງທະຫານກຳປູເຈຍນັ້ນມັກຈະຫຼີກລ່ຽງການປະເຊີນໜ້າກັບທະຫານພານໄທທ່ານຜູ້ຊົມ. ໜຶ່ງເລີຍກໍຄືປະສົບການ ແລະກໍການຝຶກແບບກອງໂຈນເນາະ. ທະຫານພານນັ້ນມີຕົ້ນກຳເນີດມາຈາກຍຸດທະສາດການຕໍ່ສູ້ແບບກອງໂຈນໃນອະດີດທ່ານຜູ້ຊົມ ເຊັ່ນ ສະໄໝຕໍ່ຕ້ານຄອມມິວນິດໃນພາກອີສານເນາະ ແລະກໍພວກເຂົານັ້ນຖືກຝຶກໃຫ້ທົນທານໃນປ່າ ໝາຍເຖິງທະຫານພານເນາະ ລຸຍໄດ້ທຸກສະຖານະການທັງກາງວັນ ແລະກໍກາງຄືນທ່ານຜູ້ຊົມ. ນີ້ກໍຄືເຫດຜົນແລກ. ສອງກໍຄືອາວຸດພ້ອມລົບ ແລະກໍປະຕິບັດການວ່ອງໄວ. ທະຫານພານນັ້ນມີອາວຸດຄົບມື, ມີທັງປືນກົນເບົາ, ປືນຊຸ່ມຍິງ ແລະກໍລະເບີດມື, ພ້ອມເຂົ້າປະຕິບັດໜ້າທີ່ຢ່າງທັນທີທ່ານຜູ້ຊົມ ໂດຍທີ່ບໍ່ຕ້ອງລໍຄຳສັ່ງຈາກເບື້ອງບົນສະເໝີໄປເນາະ. ລັບຂໍ້ທີສອງ. ເຫດຜົນທີສາມກໍຄື ກົນລະຍຸດການລົບທີ່ວ່າດຸດັນ ແລະກໍລວດເລັວທ່ານຜູ້ຊົມ. ທະຫານພານນັ້ນບໍ່ເປັນພຽງແຕ່ວ່າລໍຮັບຄຳສັ່ງ ຫຼືວ່າປະຈຳຢູ່ທີ່ຈຸດຕວດເນາະ, ແຕ່ຍັງສາມາດເດີນລາດຕະເວນເຊີງລຸກ, ເຈາະແນວສັດຕູ, ລຸຍເຂົ້າຕີໄດ້ໂດຍທີ່ບໍ່ຕ້ອງລໍເສີມກຳລັງເນາະ. ຖ້າຫາກວ່າມີເຫດການທີ່ວ່າສຸກເສີນ ກໍຄືສາມາດປະຕິບັດງານໄດ້ຢ່າງລວດເລັວທັນໃຈທ່ານຜູ້ຊົມ. ເຫດຜົນທີສີ່ກໍຄືຈິດຕະວິທະຍາ ແລະກໍຄວາມເດັດຂາດເນາະ. ເຊິ່ງຂໍ້ນີ້ເຮົາຈະວ່າວິເຄາະຍາວໜຶ່ງທ່ານຜູ້ຊົມ ເພາະເປັນຂໍ້ທີ່ວ່າສຳຄັນຫຼາຍ ແລ້ວກໍເປັນຂໍ້ທີ່ວ່າໂດດເດັ່ນສຳລັບທະຫານພານໄທທ່ານຜູ້ຊົມ. ທະຫານພານໄທນັ້ນຖືກມອງວ່າໂຫດເນາະ ເພາະປະຕິບັດການດ້ວຍຄວາມເດັດຂາດ, ເຄັ່ງວິໄນ ແລະກໍບໍ່ລັງເລໃນການຕັດສິນໃຈທີ່ຈະຕອບໂຕ້ໄພຄຸກຄາມຢ່າງສັບໄວທ່ານຜູ້ຊົມ. ການສະແດງອອກທີ່ວ່າໝັ້ນຄົງ ແລະກໍດຸດັນ ແລະກໍມີອຳນາດໃນການປະເຊີນໜ້າ, ສົ່ງຜົນໃຫ້ຝ່າຍສັດຕູນັ້ນຮູ້ສຶກວ່າກົດດັນ ແລະກໍປະເມີນວ່າການປະເຊີນໜ້າກັບທະຫານພານໄທນັ້ນ ອາດຈະນຳໄປສູ່ການສູນເສຍທີ່ວ່າໄດ້ງ່າຍເນາະ ເນື່ອງຈາກວ່າທະຫານພານໄທນັ້ນກໍຖືວ່າມີການຕັດສິນໃຈທີ່ວ່າດຸດັນ ແລ້ວກໍມີຄວາມໝັ້ນຄົງທາງອາລົມເນາະ ກໍຄືມີອຳນາດໃນການປະເຊີນໜ້າ ແລ້ວກໍຕັດສິນໃຈກວ່າທະຫານທົ່ວໄປເນາະ. ເຊິ່ງເລື່ອງເລົ່າຈາກແນວຊາຍແດນຈຳນວນຫຼາຍ ກ່າວວ່າທະຫານພານໄທນັ້ນມັກຈະບໍ່ຍືດເຍື້ອເນາະໃນການເຈລະຈາ, ກໍຄືຖ້າມີໄພຄຸກຄາມເຂົ້າມາຈິງໆ ກໍຈະເລືອກໃຊ້ກຳລັງສະກັດກັ້ນ, ກົດດັນໃຫ້ສັດຕູນັ້ນໄລ່ໜີອອກໄປເນາະ ໂດຍທີ່ວ່າບໍ່ລັງເລທ່ານຜູ້ຊົມ. ສົ່ງຜົນໃຫ້ທະຫານຂະເໝນສ່ວນໃຫຍ່ນັ້ນເລືອກທີ່ຈະຖອຍ ຫຼືວ່າຫຼີກລ່ຽງເນາະ ເມື່ອຕ້ອງປະເຊີນໜ້າກັບທະຫານພານໄທທ່ານຜູ້ຊົມ. ແລະເມື່ອປຽບທຽບກັບທະຫານປະຈຳການທົ່ວໄປ ຫຼືວ່າ Regular Army ເນາະ ເຊິ່ງມັກຈະມີໂຄງສ້າງການບັງຄັບບັນຊາການທີ່ວ່າເຂັ້ມງວດກວ່າ ແລະຕ້ອງລໍຄຳສັ່ງໃນບາງກໍລະນີເນາະ. ແຕ່ວ່າທະຫານພານນັ້ນມັກຈະຕັດສິນໃຈໄດ້ເລັວກວ່າ ໃນສະຖານະການທີ່ວ່າມີຄວາມກົດດັນສູງ ກໍຄືມີການຕັດສິນໃຈທີ່ວ່າອິດສະຫຼະກວ່າທ່ານຜູ້ຊົມ. ແລ້ວກໍຄວາມແຕກຕ່າງໃນເລື່ອງຂອງຈິດຕະວິທະຍາໃນການລົບກໍຄື ທະຫານພານໄທນັ້ນຖືກຝຶກມາໃຫ້ຕັດສິນໃຈບົນພື້ນຖານຂອງສັນຊາດຕະຍານ ແລະກໍປະເມີນຕາມສະຖານະການ ນະເວລານັ້ນທ່ານຜູ້ຊົມ. ຂະນະທີ່ທະຫານໜ່ວຍອື່ນອາດຈະຕ້ອງພິຈາລະນາເນາະ ລໍຄຳສັ່ງ ແລະກໍກະບວນການກໍຫຼາຍກວ່າ ກໍຄືຫຍຸ້ງຍາກຊັບຊ້ອນກວ່າທ່ານຜູ້ຊົມ. ເຮັດໃຫ້ທະຫານພານນັ້ນໄດ້ປຽບໃນພາວະວິກິດທີ່ຕ້ອງໃຊ້ຄວາມກ້າ ແລະກໍຕັດສິນໃຈຢ່າງສຽບພັນ ແລະກໍຕັດສິນໃຈຢ່າງເດັດດ່ຽວທ່ານຜູ້ຊົມ. ເຊິ່ງຄວາມໜ້າເກງຂາມຂອງທະຫານພານໄທເນາະ ອາດຈະບໍ່ໄດ້ມາດ້ວຍເລື່ອງຂອງຈຳນວນພົນ ຫຼືວ່າອາວຸດທີ່ເໜືອກວ່າສະເໝີໄປ, ແຕ່ມາຈາກບຸກຄະລິກເຊີງລຸກ, ຄວາມບໍ່ລັງເລ ແລະກໍຊື່ສຽງຂອງທະຫານພານຂອງໄທ ທ່ານຜູ້ຊົມ, ເຊິ່ງເຮັດໃຫ້ຝ່າຍຕົງກັນຂ້າມນັ້ນຮູ້ສຶກວ່າປະໝ່າ ແລ້ວກໍຮູ້ສຶກວ່າເກງກົວເນາະ ເມື່ອຕ້ອງປະເຊີນກັບທະຫານຊຸດດຳ ຫຼືວ່າທະຫານພານຂອງໄທ ໂດຍບຸກຄະລິກທີ່ວ່າດຸດັນ ແລ້ວກໍລວດເລັວເນາະ, ກໍຄືບໍ່ຍືດເຍື້ອເດັດຂາດ ທ່ານຜູ້ຊົມ. ສຸດທ້າຍ ຜົນທີຫ້າ ກໍຄືມີປະສົບການຈາກສະຖານະການຈິງ ທ່ານຜູ້ຊົມ. ທະຫານພານໄທນັ້ນຜ່ານການສູ້ລົບໃນສະຖານະການຈິງ ທັງໃນພາກໃຕ້ ແລະກໍຊາຍແດນພາກຕາເວັນອອກມາຢ່າງຕໍ່ເນື່ອງ, ເຮັດໃຫ້ມີຄວາມຊ່ຽວຊານທາງດ້ານຍຸດທະວິທີ, ການໃຊ້ກຳລັງ ແລະກໍການຄວບຄຸມພື້ນທີ່ພາຍໃຕ້ຄວາມກົດດັນສູງ ທ່ານຜູ້ຊົມ. ທະຫານພານໄທນັ້ນຮຽນຮູ້ຈາກການປະທະຈິງເນາະ, ຊຶ່ງຕ່າງຈາກການຝຶກໃນສະໜາມຊ້ອມ ແລະ ສາມາດປັບຕົວຕໍ່ສະຖານະການໄດ້ດີ, ທັງໃນດ້ານຍຸດທະສາດ, ການເອົາຕົວລອດ ແລະ ການສື່ສານໃນພາວະທີ່ວ່າວິກິດກົດດັນ. ເຊິ່ງຄວາມຊຳນານດັ່ງກ່າວນີ້ ເຮັດໃຫ້ທະຫານພານຂອງໄທນັ້ນສາມາດວາງແຜນ, ຕັ້ງແນວຮັບ ແລະກໍຕອບໂຕ້ໄດ້ຢ່າງມີປະສິດທິພາບ. ເຊິ່ງປັດໄຈສຳຄັນທີ່ວ່າເຮັດໃຫ້ກຳປູເຈຍເນາະ ເລືອກທີ່ຈະບໍ່ປະທະຫາກວ່າບໍ່ຈຳເປັນເນາະ ກໍເປັນຫ້າປັດໄຈ ຫ້າເຫດຜົນທີ່ມັກໄດ້ກ່າວມາ, ໂດຍສະເພາະກໍຄືເລື່ອງຂອງຈິດຕະວິທະຍາ ແລ້ວກໍຄວາມເດັດຂາດເນາະ, ຄວາມກ້າ ແລ້ວກໍຊື່ສຽງຂອງທະຫານຊຸດດຳ ຫຼືວ່າທະຫານພານໄທ ທ່ານຜູ້ຊົມ. ເຊິ່ງຕົວຢ່າງເຫດການຈິງທີ່ວ່າສ້າງຊື່ໃຫ້ກັບທະຫານພານໄທ ທ່ານຜູ້ຊົມ, ເຊັ່ນວ່າກໍລະນີຂໍ້ພິພາດເນາະ ເຂົ້າພະວິຫານໃນປີ 2008 ຫາປີ 2011 ທະຫານພານໄທນັ້ນມີບົດບາດໃນການປ້ອງກັນຊາຍແດນ ແລະກໍຕອບໂຕ້ການໂຈມຕີຢ່າງມີວິໄນ ແລະກໍຮຸນແຮງ ແລະກໍເຂດຊາຍແດນພາກໃຕ້ ທ່ານຜູ້ຊົມ, ປະຕິບັດການກັບກຸ່ມກໍ່ຄວາມບໍ່ສະຫງົບໃນສາມຈັງຫວັດຊາຍແດນໃຕ້ຕະຫຼອດຫຼາຍປີທີ່ວ່າຜ່ານມາເນາະ. ນີ້ກໍເປັນປະສົບການຈາກທະຫານພານຂອງໄທທີ່ວ່າໄດ້ປະຕິບັດໜ້າທີ່ຢ່າງຈິງຈັງໃນໄລຍະທີ່ວ່າຜ່ານມາ ທ່ານຜູ້ຊົມ. ສະຫຼຸບກໍຄືທີ່ທະຫານຂະເໝນນັ້ນບໍ່ຄວນຫຍຸ້ງກັບທະຫານພານໄທ, ເພາະວ່າທະຫານພານນັ້ນມີຊື່ສຽງໃນເລື່ອງຂອງຄວາມໂຫດ, ຄວາມດຸດັນ, ການຕັດສິນໃຈທີ່ວ່າລວດເລັວ, ເດັດຂາດ ແລະກໍພ້ອມລຸຍກັບທຸກສະຖານະການ, ໂດຍສະເພາະຖ້າເປັນພື້ນທີ່ຊາຍແດນທີ່ວ່າມີຄວາມອ່ອນໄຫວ, ທະຫານພານໄທນັ້ນຖືວ່າເປັນກຳລັງສຳຄັນ, ເປັນກຳລັງຫຼັກເນາະ ທີ່ວ່າປົກປ້ອງອະທິປະໄຕຂອງປະເທດໄທຢ່າງເດັດຂາດ ທ່ານຜູ້ຊົມ. ເຊິ່ງກໍປະມານນີ້ເນາະ ສຳລັບເລື່ອງລາວຄ່າວໆ ສຳລັບບໍລິບົດຂອງທະຫານພານໄທເນາະ, ຄວາມກ້າຫານ, ຄວາມເດັດດ່ຽວ ແລ້ວກໍຄວາມມີອິດສະຫຼະໃນການຕັດສິນໃຈເນາະ, ລະບົບການສັ່ງງານກໍຄືບໍ່ຊັບຊ້ອນເທົ່າກັບທະຫານໜ່ວຍອື່ນເນາະ, ແລ້ວກໍປະສົບການ ແລ້ວກໍຊື່ສຽງທີ່ວ່າໜ້າເກງກົວ, ຄວາມໂຫດ, ຄວາມດຸດັນທີ່ວ່າໜ້າເກງຂາມເນາະ, ລັບທະຫານພານໄທທີ່ວ່າທະຫານຂະເໝນນັ້ນບໍ່ຄວນຫຍຸ້ງເນາະ, ກໍຄືຫຼີກລ່ຽງໄດ້ກໍຄືຫຼີກເນາະ. ເຊິ່ງກໍມີຂ່າວວ່າເລື່ອງລ່າສຸດທີ່ວ່າມີຂໍ້ພິພາດທາງຊາຍແດນເນາະ, ເມື່ອທະຫານພານໄທ ຫຼືວ່ານັກລົບຊຸດດຳເຂົ້າໄປ, ເຊິ່ງທະຫານກຳປູເຈຍກໍເຈລະຈາແບບເວົ້າໄດ້ດີ ກໍຄືຢາກອ່ອນສຽງເນາະ, ກໍຄືຢາກອ່ອນໂຍນກັບທະຫານພານໄທເນາະ, ຕ່າງຈາກກັບເຈລະຈາກັບທະຫານໜ່ວຍອື່ນ ທ່ານຜູ້ຊົມ. ກໍປະມານນີ້ ທ່ານຜູ້ຊົມທີ່ວ່າຟັງຢູ່ ມີຄວາມຄິດເຫັນຕົວໃດຈະມາແລກປ່ຽນໂອ້ລົມກັນກ່ຽວກັບທະຫານພານໄທ ກໍເຕັມທີ່ ກໍຄອມເມັນໄດ້ເລີຍເນາະ. ແລະ ສຳລັບ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຊົມມາຟັງ. ພົບກັນໃໝ່ EP ຕໍ່ໄປ. ຂໍຂອບໃຈ.